ສະບາຍດີເນາະ, ມື້ນີ້ແອດມິນຈະມາອັດຄລິບ ແຕ່ວ່າມື້ນີ້ຈະບໍ່ແມ່ນຄລິບການສອນກ່ຽວກັບ Blender 3D. ມື້ນີ້ແອດມິນຈະມາສອນໃຫ້ຮູ້ກ່ຽວກັບການນຳໃຊ້ການແປພາສາໃນໜ້າເວັບຕ່າງໆເນາະ ທີ່ວ່າເຮົາເຂົ້າໄປສຶກສາຫາຂໍ້ມູນຕ່າງໆເນາະ ມັນຈະເປັນພາສາອັງກິດ ຄືວ່າເຮັດແນວໃດຈະງ່າຍໃນການອ່ານ ຫຼືວ່າແປເນາະ ແປເປັນພາສາລາວງ່າຍໆ ເພາະວ່າເຮົາຈະອ່ານເຂົ້າໃຈງ່າຍກວ່າເນາະ. ສຳລັບ Google Chrome ເນາະ ເວັບບຣາວເຊີຕົວນີ້ ງ່າຍໆເນາະ ກໍຄືເປີດໜ້າ Google ຂຶ້ນມາ ສ່ວນຫຼາຍກໍຄືປາສະຈາກບໍ່ໄດ້ເນາະ ໃນການໃຊ້ອິນເຕີເນັດຄູ່ມື້ນີ້ນະ ໃນການຊອກຂໍ້ມູນຕ່າງໆເນາະ. ຕົວຢ່າງ ມື້ນີ້ແອດມິນຈະເສີດການຮຽນຮູ້ກ່ຽວກັບ Excel ເນາະ ກໍຄື How to use Excel ເນາະ ກົດ Enter ເນາະ ຈະຂຶ້ນມາແນວນີ້ເນາະ How to use Excel 14 ຕົວຢ່າງຕົວນີ້ເນາະ ຄລິກ ມັນຈະຂຶ້ນມາເປັນໜ້າເວັບແນວນີ້. ຕໍ່ໄປເຮົາຄລິກໃສ່ບ່ອນວ່າງເນາະ ບ່ອນໃດກໍໄດ້ເນາະ ມັນຈະຂຶ້ນຕົວເລືອກໃຫ້ຂຶ້ນມານີ້ ຄລິກຂວາຂຶ້ນມາ ເຮົາເລືອກ Translate to English ເນາະ ຂຶ້ນມາ ສັງເກດຂ້າງເທິງຊ້າຍຕົວນີ້ ມັນຈະຂຽນວ່າ English to English ເນາະ. ຫຼັງຈາກນັ້ນມາຄລິກແຖບຕົວນີ້ເນາະ ຈະມີຫຼາຍພາສາໃຫ້ເຮົາເລືອກ ຄືເຮົາຈະເລືອກເປັນພາສາລາວເນາະ ພາສາລາວມັນຈະລຸ່ມໆ ແຖວລຸ່ມໆນີ້ເນາະ ຄລິກປຶບນີ້ ໜ້າເວັບນີ້ມັນຈະແປເປັນພາສາລາວໃຫ້ເຮົາອ່ານງ່າຍເນາະ ເຂົ້າໃຈງ່າຍດີກວ່າພາສາອັງກິດ ປາສະຈາກບາງຄົນເນາະ ກໍຄື ຫຼືວ່າແບບເຮົາບໍ່ໄດ້ພາສາອັງກິດເນາະ ຄືແອດມິນຄືກັນເນາະ ກໍຄືກໍບໍ່ໄດ້ພາສາອັງກິດຄືກັນ ຕ້ອງໄດ້ໃຊ້ວິທີນີ້ແຫຼະເນາະ ມາແປໜ້າເວັບຕ່າງໆ ທີ່ເຮົາຈະອ່ານເຂົ້າໃຈງ່າຍກວ່າເນາະ ນີ້. ຫຼັງຈາກນັ້ນ ນອກຈາກຕົວຢ່າງທີ່ເຮົາເວົ້າໄປຫັ້ນເນາະ ຄືວ່າໜ້າເວັບບາງອັນມັນຈະມີວ່າແປໜ້ານີ້ເນາະ ງ່າຍໆ ອັນນີ້ກໍເປັນທາງລັດຄືກັນເນາະ ແລ້ວແຕ່ເຮົາຊິໃຊ້ວິທີໃດເນາະ ຄືຕົວຢ່າງຕົວນີ້ມັນຂຽນວ່າແປໜ້ານີ້ ຄລິກເຂົ້າໄປເລີຍເນາະ ມັນຈະກຳລັງແປນີ້ເນາະ ແປຂຶ້ນມາ ນີ້ກໍໄດ້ເຊັ່ນກັນເນາະ. ເນາະ ມີຫຼາຍວິທີໃຫ້ເຮົາເລືອກເນາະ ເປັນຈັ່ງໃດກໍລອງເຮັດລອງເບິ່ງເນາະ ເພື່ອວ່າງ່າຍໃນການສຶກສາຫາຂໍ້ມູນເນາະ ຄືວ່າເປັນທິວທໍຣຽວ ເປັນອີ່ຫຍັງຕ່າງໆ ໃນນາມການໃຊ້ໂປຣແກຣມອີ່ຫຍັງຂອງລາວເຮົາ ມັນອາດຈະບໍ່ມີຫຼາຍນະ ປັດຈຸບັນນີ້ເນາະ ບໍ່ຄ່ອຍມີຫຼາຍ ບໍ່ຄ່ອຍມີຄົນອັດຄລິບລົງນະເນາະ ສ່ວນຫຼາຍເປັນຂອງຕ່າງປະເທດບໍ ແຖບເພື່ອນບ້ານເຮົາຈັ່ງຊີ້ເນາະ ກໍລອງນຳວິທີນີ້ໄປໃຊ້ເບິ່ງເນາະ. ຂໍຂອບໃຈ.